ມາເນາະ ໝູກໍຖ້າກິນຢູ່. ຕໍ່ຂຶ້ນເຮືອນຢູ່ ແຕ່ມັນບໍ່ເຖິງພີ່ນ້ອງ ເວລາຂຶ້ນເຮືອນແລ້ວມັນຈະສູງ. ມື້ກ່ອນເຫັນລາວໄປລ້ຽງງົວໄດ໋. ໂອ້ ເຈົ້າເກີໝູແລ້ວພີ່ນ້ອງ. ໂອ້ ໝູບັກໃຫຍ່ໜຶ່ງພີ່ນ້ອງເອີຍ. ລາວເກີໝູນີ້ ໝູລາວກຳລັງກິນແຊບໆນີ້ພີ່ນ້ອງ. ນີ້ເນາະ ໝູໂຕບັກໃຫຍ່. ໝູ່ບ້ານໜຶ່ງຫຼັງເຂົາເນາະ. ນີ້ແຫຼະຄືພາບທຳມະຊາດ ບັນຍາກາດເນາະ. ຫາຢູ່ຫາກິນກັນແບບດັ້ງເດີມພີ່ນ້ອງເນາະ. ໝູ່ບ້ານທີ່ຕັ້ງຢູ່ຫຼັງເຂົາພູເຂົາ ບາງເຮືອນກໍ ໂອ້ ຍັງລຳບາກຫຼາຍນະ. ເຂົ້າຊິກິນກໍຍັງບໍ່ມີພີ່ນ້ອງເອີຍ ເພາະວ່າມັນບໍ່ຈັກແນວຫາເນາະ. ລະດູການນີ້ກໍຄືລະດູການແຂມນະ. ຫາແຂມພໍປະທັງໄປກໍພໍໄດ້ຊື້ແຕ່ມາເຜັດແປ້ງໂນ່ເນາະ. ເຂົ້າກໍໂລ 17 18 ພັນ ເຮັດໃຫ້ບໍ່ໄດ້ຮອດມື້ລະໂລ ຊ່ຳລາຄາມາຂາຍແຂມເນາະ. ເພາະວ່າເອົາລົງມາແລ້ວເຂົາເຈົ້າຈະໄດ້ຊອມໄດ້ຫຍັງຂ້າງແນ່ພໍແຫ້ງເພື່ອຊິໄດ້. ບາງຄົນກໍຈະໄດ້ຢາງໂບງເລັກໆນ້ອຍໆນະ ຢູ່ພໍປະທັງຊີວິດໄປ ບໍ່ມີການແຂ່ງຂັນອີ່ຫຍັງຕ່າງໆ. ເຮັດໃຫ້ເຂົາເຈົ້າບໍ່ມີແນວຫາຫຼາຍຢ່າງເລີຍ ເຮັດໃຫ້ມັນບໍ່ກຸ້ມກິນນະພີ່ນ້ອງເນາະ. ຄືດັ່ງທີ່ພີ່ນ້ອງເຫັນນີ້ແຫຼະ ໄດ້ແຕ່ທຳມະຊາດ ແລ້ວກະປ່າໄມ້ກໍຢູ່ພູເຂົາເນາະ ທີ່ອຸດົມສົມບູນ ກໍບໍ່ມີທຶນມີຮອນເຮັດກໍບໍ່ໄດ້ເນາະ ຄືເຫັນແຫຼະເນາະ. ໂອ້ ມາເອົານ້ຳບໍ່? ບ່ອນເຂົາຊ້ອມແຂມພີ່ນ້ອງເນາະ. ໂອ້ ເຮືອນຫຼັງນີ້ກໍຢູ່ເທິງໆພີ້ພີ່ນ້ອງ ເຮືອນເກົ່າແກ່ດັ້ງເດີມແທ້ໆ ຫຼັງເລັກໆນ້ອຍໆເດ້ ໝູ່ບ້ານນີ້ພີ່ນ້ອງ ບໍ່ໃຫຍ່ເນາະ ເປັນເຮືອນທີ່ຫຼັງບໍ່ໃຫຍ່ພີ່ນ້ອງເອີຍ. ແຕ່ຍອມຮັບວ່າພາບທຳມະຊາດນີ້ງາມ ງາມເນາະ. ຖ້າເຮົາໄດ້ມາເບິ່ງມາຊົມເຂດນີ້ ຖືວ່າຄັກປະທັບໃຈຫຼາຍນະ ເຮົາໄດ້ມາເຫັນເນາະ. ທັງລົມພ້ອມເດ້ ຝົນມາພ້ອມ ລົມພ້ອມ ບາງເທື່ອກໍຈັ່ງໃດກໍແດດອີກພີ່ນ້ອງເນາະ. ມາເຂດນີ້ນະ ແຕກຕ່າງກັນໄດ໋ ສະພາບອາກາດນະພີ່ນ້ອງເອີຍ ບໍ່ຄືດຽວເນາະ. ອາກາດໜາວ ອາກາດໜາວພີ່ນ້ອງ ຫຼັກໆເນາະ ຄືຄວາມໜາວນີ້ແຫຼະ. ໂຕນີ້ເຂົາບໍ່ທັນໄດ້ຮື້ຢູ່ ເຂົາຕາກແຂມນີ້ພີ່ນ້ອງ ຫຼາຍໄດ໋ ເຂົາເຈົ້າໄປຫາແຂມນີ້ ເກືອບວ່າຄູ່ຫຼັງຄາເຮືອນໄດ໋ ລະດູການນີ້ເນາະ. ໂອ້ ຫຼາຍພີ່ນ້ອງ ຕາກເລ່ນສະຫຼາຍຢູ່ນີ້ເນາະ. ນີ້ ຕາກແຖວແຄມຄັນນາພີ້ເລີຍ. ຖ້າວ່າໄດ້ຜຸຍຫຼືຫຍັງມາໃສ່ນີ້ເນາະ ງາມພີ່ນ້ອງເອີຍ. ເຂົ້າເຂົາເຈົ້ານີ້ ຂະໜາດນີ້ກໍງາມພໍແຮງເລີຍເນາະ. ໝູ່ບ້ານບົນດອຍ ໂອ້ ລົມແຮງ ລົມໜາວພີ່ນ້ອງ ອາກາດຝົນພອຍໜາວເຢັນເນາະ. ນີ້ແຫຼະຄືພາບທຳມະຊາດທີ່ສວຍງາມ ໝູ່ບ້ານແຫ່ງຂຸນເຂົາ. ອາກາດກໍໜາວພີ່ນ້ອງເອີຍ ຝົນພອຍຕະຫຼອດເລີຍນີ້. ມາຮອດຍາມໃດຝົນຕົກຍາມນັ້ນ ມາກ່ອນກໍຝົນຕົກເນາະ ມາຕອນນີ້ກໍຝົນຕົກອີກແລ້ວພີ່ນ້ອງນະ. ນັ່ງລົມຊົມວິວ ເຫັນບໍ່ ທິວທັດທີ່ສວຍງາມເນາະ. ຖ້າໄດ້ມາສຳຜັດແລ້ວກໍຖືວ່າອາກາດໜາວແນ່ນອນພີ່ນ້ອງ ຜູ້ໃດມັກອາກາດໜາວ ມາຢູ່ຂອບເຂດໝູ່ບ້ານຕາຫຼວະເນາະ. ຫຼາຍພີ່ນ້ອງເອີຍ ງາມ ງາມ. ໂອ້ ຝົນຕົກຝົນພອຍມາແລ້ວພີ່ນ້ອງເອີຍ. ນີ້ຕົ້ນພ້າວຕົ້ນນີ້ເກົ່າແກ່ຂະໜາດນະ ແຕ່ເຂົາເຈົ້າເຮັດນາແຊງຊະແລ້ວເນາະ. ໂຊກດີທີ່ນາແຊງມັນກໍງາມແລ້ວພີ່ນ້ອງ. ມາກ່ອນນັ້ນເຂົາດຳ ເຂົ້າຍັງນ້ອຍໆໜຶ່ງ ມາບັດນີ້ງາມແລ້ວພີ່ນ້ອງ. ງາມແລ້ວມາບັດນີ້ ຍາມແລ້ງໆແບບນີ້ເນາະ ເຂົາເຈົ້າກໍເຮັດຢູ່ເຮັດກິນແຊວໆຢູ່ພີ່ນ້ອງເອີຍເນາະ. ໝູ່ບ້ານແຫ່ງຂຸນເຂົາ ທຳມະຊາດທີ່ສວຍງາມເນາະ. ມື້ນີ້ກໍໂຊກດີທີ່ໄດ້ມາສຳຜັດກັບຕົວຈິງເນາະ. ເຂດນີ້ພີ່ນ້ອງເອີຍ ໂອ້ ເປັດມາຫຼິ້ນນ້ຳແຊວໆຢູ່ເນາະ ເປັດມາຫຼິ້ນນ້ຳແຊວໆຢູ່ພີ່ນ້ອງ. ອໍ ວາງເຂົາຕາກແຂນເນາະ ເປັດນີ້ຫຼາຍເລີຍພີ່ນ້ອງ ຕາກແຂນເນາະ ແຊວໆຢູ່. ນ້ຳນີ້ແຫຼະພີ່ນ້ອງ ມາຈາກພູເຂົາເນາະ. ວາງເຂົາຕາກແຂນນີ້ ເຮັດແບບນີ້ມັນຈະແຫ້ງໄວໄດ໋ນີ້ພີ່ນ້ອງ. ຈັ່ງໃດເຂົາກໍຮື້ເຂົາຫຼາຍໆບ່ອນແຫຼະ ເຂົາຮື້ເຂົາເນາະ ບັກຫຼາຍໆພີ່ນ້ອງເອີຍ. ເຂົາຕາກໃສ່ແຕ່ບ່ອນສວນກ້ວຍເຂົາເຈົ້າເນາະ ຕາກໃສ່ບ່ອນສວນກ້ວຍເຂົາເຈົ້າເດ້ພີ່ນ້ອງເອີຍ. ສ່ວນຫຼາຍເຂົາເຈົ້າຂຶ້ນຢູ່ເຮືອນໝົດນະ ອາກາດມັນໜາວພີ່ນ້ອງ. ເຮືອນຊົງດັ້ງເດີມແຕ່ກີ້ເນາະ ໄປພີ່ນ້ອງເອີຍ. ໄດ້ມາຢູ່ເຂດນີ້ນະ ຖືວ່າໜາວຂະໜາດ. ທໍ່ນ້ຳລິນນັ້ນແຫຼະພີ່ນ້ອງ ໂຕໂຈກໆນີ້ເນາະ ນີ້ເນາະ ເປັນທໍ່ນ້ຳລິນນະເນາະ. ນີ້ ສ່ວນຫຼາຍນີ້ເຂົາເຈົ້າຈະເຂົ້າພຽງແຕ່ຫຼັງຄາດຽວນະ ໄຟຟ້ານີ້ ຫຼັງຈາກນັ້ນກໍຈະຕໍ່ຊ່ອຍດຽວ ຕໍ່ໄປເຮືອນນັ້ນ ຕໍ່ໄປເຮືອນນີ້ ພໍໄດ້ໄຕ້ ກັບພໍໄດ້ສາກໝໍ້ໄຟອີ່ຫຍັງຕ່າງໆໄດ້ພີ່ນ້ອງ ເພາະວ່າໝໍ້ແບງມັນກໍນ້ອຍແດ່ໝູ່ບ້ານນີ້ເນາະ ເພາະວ່າມັນເປັນເຂດຊຸມຈິກຕູບ ແຕ່ວ່າບ້ານນ້ອຍພີ່ນ້ອງ. ຄຸ້ມນີ້ເປັນຄຸ້ມໜຶ່ງເນາະ ມີແຕ່ 10 ປາຍຫຼັງຄາ. ເຂົາເຈົ້າຕາກແຂນງາມຂະໜາດພີ່ນ້ອງ. ອັນນີ້ເຂົາເອົາມາມື້ວານນີ້ເດ້ນີ້ ຖືວ່າຍັງບໍ່ສາມາດຮື້ໄດ້ເນາະ ຮື້ກໍຖືວ່າຍັງບໍ່ນະ ຝົນຕົກຫ້ຳກ່ອນນີ້ພີ່ນ້ອງ. ໄດ້ພີ່ນ້ອງເອີຍເນາະ. ເລາະຊົມບັນຍາກາດພາຍໃນບ້ານເຂົາເຈົ້າເນາະ ມາເຫັນກໍປະທັບອົກປະທັບໃຈຫຼາຍນະພີ່ນ້ອງເນາະ. ປາດເຕີ ເຮືອນຊົງດັ້ງເດີມເກົ່າແກ່ ສ່ວນຫຼາຍກໍຫາໄມ້ຈາກພູເຂົາ ຈາກປ່າທຳມະຊາດເນາະ ມານຳໃຊ້. ບາງເຮືອນນີ້ບໍ່ຢາກມີຮອດຕະປູຊ້ຳພີ່ນ້ອງ ໃຊ້ເຄືອໃຊ້ຫຍັງມັດເນາະ. ເປັດໄກ່ເຂົາເຈົ້າຍາບໆຢູ່ ເປັດມັນມາອັນແຫບນ້ຳນີ້ພີ່ນ້ອງເນາະ. ພີ່ນ້ອງເອີຍ ນີ້ ແຊວໆ ນີ້ ນີ້ ຫວ່າງນີ້ເປັນຫວ່າງທີສາມແລ້ວ ນ້ຳລິນນີ້ພີ່ນ້ອງ ເຂດນີ້ເນາະ ບ້ານເຂດນີ້ ໂຕນຈາກໆຢູ່ພີ່ນ້ອງ ໃນໜ້າບ້ານ. ເຂົາຈະຕໍ່ຂຶ້ນເຮືອນຢູ່ ແຕ່ມັນບໍ່ເຖິງພີ່ນ້ອງ ເວລາຂຶ້ນເຮືອນແລ້ວມັນຈະສູງເນາະ ເຮັດໃຫ້ນ້ຳນີ້ບໍ່ເຖິງ ບໍ່ທົ່ວບໍ່ເຖິງ ໄດ້ແຕ່ຊ່ຳນີ້ ເຂົາເຈົ້າກະເນາະ. ຝົນຝອຍຕະຫຼອດເລີຍພີ່ນ້ອງເອີຍ. ເປັດມັນມາຫຼິ້ນນ້ຳເນາະ ແຊວໆຢູ່. ຫຼິ້ນນ້ຳພີ່ນ້ອງ. ພີ່ນ້ອງເອີຍເນາະ ເອີ ຊິໄດ້ເນາະ. ນີ້ແຫຼະເຮືອນເຂົາເຈົ້າ ຕຸກນ້ຳນີ້ ເຂົາໃຊ້ນ້ຳກິນເຂົາເຈົ້າເດ້ພີ່ນ້ອງ ຕຸກນ້ຳມັນເຄື່ອງອີ່ຫຍັງເນາະ ເຂດນີ້ເນາະ ບໍ່ມີວັດວາອາຮາມຫຍັງເດ້. ມີແຕ່ຊົນນະບົດທີ່ຫ່າງໄກຈາກຕົວເມືອງເນາະ. ຜູ້ທາງລຸ່ມນັ້ນລາວກໍຊ້ອມແຂມ ຫຼັງຈາກຕາກແຫ້ງໆແລ້ວກໍຊ້ອມໄວ້ອີກນະພີ່ນ້ອງ. ຄັນບໍ່ຊ້ອມນະມັນບໍ່ເປັນລາຄາເນາະ. ບໍ່ເປັນລາຄາເດ້ພີ່ນ້ອງ ຄັນບໍ່ຊ້ອມເນາະ. ຫຼາຍພີ່ນ້ອງເອີຍ. ເນາະ ນີ້ແຫຼະຄືພາບບັນຍາກາດພາຍໃນໝູ່ບ້ານຊົນນະບົດແຫ່ງນີ້ເນາະ. ຖ້າໄດ້ມາສຳຜັດແລ້ວ ໂອ້ຍ ໜາວເຢັນພີ່ນ້ອງ. ກໍມີຮ້ານຄ້າເລັກໆນ້ອຍໆນີ້ເນາະ ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມ. ສ່ຳນີ້ແຫຼະພີ່ນ້ອງ. ໂອ້ ຫຼັງນັ້ນກໍຢູ່ພຸ້ນ ຢູ່ເທິງພຸ້ນເນາະ. ງົວເຂົາເຈົ້ານີ້ນອນຕາມແຄມທາງນີ້ແຫຼະພີ່ນ້ອງ ນີ້ເນາະ ນອນຢູ່ແຄມທາງເລີຍ. ເພາະເຂົາເຈົ້າຕັດກະຕຸກ ໝາກກະໂລງກໍໄດ້ເນາະ ກະຕຸກກໍມີນະພີ່ນ້ອງ ກະຕຸກໂຍມນະນະ ໃສ່ບາງເທື່ອກໍປາກະປ໋ອງນະພີ່ນ້ອງ ເອົາໃສ່ເນາະ. ແຕກຕ່າງກັນໄດ໋ພີ່ນ້ອງເອີຍ. ຍອມຮັບວ່າທຳມະຊາດນີ້ ໂອ້ຍ ສຸດຍອດອີ່ຫຼີພີ່ນ້ອງເອີຍເນາະ. ໄດ້ມາເບິ່ງມາຊົມ ໄດ້ມາສຳຜັດ ແລ້ວກໍຖືວ່າປະທັບອົກປະທັບໃຈຫຼາຍ ໃນບັນຍາກາດຍາມແລງໆ ມາໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ຄືມາຮອດກໍໄດ້ ມາຮອດເຂດນີ້ເລີຍຈະໄປກັບບໍ່ໄດ້ພີ່ນ້ອງ ຕ້ອງໄດ້ນອນເນາະ. ຖ້າມີລົດໃຫຍ່ຊິກັບໄດ້ກໍເນາະ. ຕ້ອງມານອນຄືນໄດ໋ພີ່ນ້ອງເອີຍເນາະ. ແຕ່ກໍຍັງໂຊກດີໄດ໋ ບ້ານນີ້ມັນມີຮ້ານຄ້າເລັກໆ ຮ້ານໜຶ່ງສອງຮ້ານເນາະ ໄດ໋ພີ່ນ້ອງ. ພໍໄດ້ແກ້ໄຂ ມີຮ້ານຄ້າເລັກໆເນາະ ແຕ່ທາງຂຶ້ນເຮືອນເຂົາເຈົ້າ ພຸ້ນ ຍາກພີ່ນ້ອງເອີຍ. ຕ້ອງໄດ້ປົວແປງເນາະ ມັນຂຶ້ນຢູ່ຊັ້ນພູພຸ້ນນະ ບາງຫຼັງກໍຢູ່ຊັ້ນພູເລີຍນະ. ເຂົາເຈົ້າຍັງໃຊ້ວິທີການຜັດເຂົ້າຜັດນ້ຳຢູ່ ໝູກໍຖ້າກິນພີ່ນ້ອງ. ໂອ້ ອັນນີ້ເປັນເປົາຢາງໂບງເດ້ນີ້ ເຂົາຊື້ຢາງໂບງເດ້ພີ່ນ້ອງ. ພໍເລັກໆ ພໍໄດ້ແກ້ໄຂເລັກໆນ້ອຍໆ ໄດ້ຫຼາຍແລ້ວໄປສົ່ງເຂົາ. ຢາງໂບງເດ້ນີ້ເນາະ ແມ່ນບໍ່? ເຮົາຜັດເຂົ້າ ເປັນແມ່ຄ້າພ້ອມ ຜັດເຂົ້າພ້ອມພີ່ນ້ອງ. ຍາມວ່າງບໍ່ມີລູກຄ້າມາເນາະ ໝູກໍຖ້າກິນຢູ່. ຕຸ້ຍພີອີ່ຫຼີ ມັນຖືຜ້າໄດ້ນີ້ເນາະ ມ່ານແມ່ນບໍ່? ຄືຕາດັງ ລາວຮູ້ຈັກແລ້ວວ່າຕາດັງ ພີ່ນ້ອງບໍ່ເຂົ້າໃຈນະ ບໍ່ຮູ້ເນາະ. ນີ້ແຫຼະພີ່ນ້ອງ ປ້າແຂມລາວພີ້ ພີ່ນ້ອງເອີຍ ຕະເຕັມຢູ່ພີ່ເນາະ. ຝົນກໍຕົກ ພໍຍ່ອຍໆ ຍ່ອຍໆ ນີ້ ເລີ່ມຊິແດດມາອີກແລ້ວພີ່ນ້ອງ. ເຂົາປົກໄວ້ຢູ່ນີ້ຄືແຂມທັງໝົດນະພີ່ນ້ອງ ແຂມທັງໝົດນີ້ເນາະ. ນີ້ ອັນນີ້ກໍເປັນແຫຼ່ງງົວເຂົາເຈົ້ານີ້ເນາະ ແຫຼ່ງງົວເຂົາເຈົ້າໄດ໋ນີ້ພີ່ນ້ອງເອີຍ ເປັນແຫຼ່ງງົວເຂົາເຈົ້າເນາະ. ໂອ້ ງົວເຂົາເຈົ້ານີ້ເນາະ ມັນກິນເປີະແຂມໄດ໋ນີ້ ຄ້ຽວເປີະແຂມພີ່ນ້ອງ ແຂມມັນກິນໄດ້ງົວນະ. ບັນຍາກາດໃນຊົນນະບົດ ໂອ້ ຈະແມ່ນສຸດຍອດອີ່ຫຼີ ມາເຫັນແລ້ວກໍປະທັບໃຈນະພີ່ນ້ອງ. ເຂົາເອົາໄປລ້ຽງຄູ່ມື້ເລີຍພີ່ນ້ອງ ງົວເນາະ ເຂດນີ້ມີແຕ່ງົວ ບໍ່ສູ້ເຫັນຄວາຍພີ່ນ້ອງ. ບັນຍາກາດທີ່ສະຫງົບສຸກເນາະ. ຄືທຳມະຊາດທີ່ສວຍງາມ. ເປັນເຮືອນແບບລຽບງ່າຍເນາະ ຫຼັງເລັກໆນ້ອຍໆ ພີ່ນ້ອງ. ໝູ່ບ້ານແຫ່ງນີ້ສະດວກສະບາຍ ສະຫງຽບສະຫງົບ ອຸດົມສົມບູນໄປດ້ວຍທຳມະຊາດເນາະ. ໝູ່ບ້ານຫຼັງເຂົາພີ່ນ້ອງ ຝົນຕົກຢູ່ບໍ່ເຊົາເນາະ ເຊົາແລ້ວກໍຕົກ ຕົກແລ້ວກໍເຊົາ ຍ່ອຍໆໆຢູ່ພີ່ນ້ອງເອີຍ. ນີ້ແຫຼະ ຖືວ່າເຂດຊາຍແດນລາວຫວຽດນາມນີ້ ຝົນຈະຕົກຕະຫຼອດປີເລີຍນະພີ່ນ້ອງ. ຝົນຈະຕົກຕະຫຼອດປີເລີຍນີ້ເນາະ ສັງເກດເບິ່ງ ຝອຍຍ້ອຍໆໆຢູ່ພີ່ນ້ອງເອີຍນີ້. ແຕ່ວ່ານ້ຳບໍ່ອັ່ງເນາະ ຖ້າບໍ່ໄດ້ນ້ຳລິນມາຈາກພູເຂົາກໍບໍ່ສາມາດເຮັດນາແຊງໄດ້ເດ້. ເຂດນີ້ນ້ຳແຫ້ງໄວ ດິນມັນເປັນດິນດາກແກມຊາຍຢ່າງນີ້ແຫຼະ ແຕ່ປູກພືດພັນທັນຍາຫານນີ້ງາມພີ່ນ້ອງ. ໄດ໋. ຜະລິດພັນທັນຍາຫານນີ້ງາມຂະໜາດ. ຊາວບ້ານເຂົາເຈົ້າໄປຫາຢູ່ຫາກິນໄດ້ ເດັກນ້ອຍເຂົາເຈົ້ານີ້ ສ່ວນຫຼາຍຜູ້ຍິງກໍໃສ່ໝ້ອງເຂດນີ້. ຜູ້ຍິງກໍໃສ່ໝ້ອງພີ່ນ້ອງ. ສິ່ງທີ່ປະທັບໃຈທີ່ສຸດມາແລ້ວບໍ່ຢາກກັບເນາະ ກັບແລ້ວລະຄິດຮອດນຳທຳມະຊາດທີ່ຍັງຄົງອຸດົມສົມບູນ ຍັງຄົງງົດງາມພີ່ນ້ອງ ເນາະ. ປະທັບໃຈທີ່ສຸດແຫຼະຄືນ້ຳນີ້ແຫຼະ ການໃຊ້ນ້ຳເຂົາເຈົ້າສະດວກສະບາຍ ນ້ຳທີ່ບໍ່ມີການບົກແຫ້ງເນາະ ນ້ຳລິນຈາກພູເຂົາເຂົາຕໍ່ມາເນາະ. ຊາວບ້ານໂຮມແຮງໂຮມໃຈກໍໄດ້ ບ້ານເຂົາເຮັດນີ້ພີ່ນ້ອງ ຕ້ອງຊື້ທໍ່ລວມເອງເນາະ ສີ່ຫ້າຫຼັງຄາເຮືອນ ອັນ 10 ປາຍຫຼັງຄາເຮືອນນີ້ຊື້ມາໃຊ້ເອງໄດ໋ ທໍ່ນ້ຳຫຍັງຕ່າງໆນະພີ່ນ້ອງ ເພື່ອຈະເອົາມາແກ້ໄຂໃນຊີວິດປະຈຳວັນ ຄືເຮັດນາແຊງແດ່ ທັງກິນທັງອາບຢູ່ນີ້ແຫຼະພີ່ນ້ອງເນາະ ໃນໝູ່ບ້ານແຫ່ງນີ້ ສະດວກສະບາຍໄດ໋ພີ່ນ້ອງເອີຍ ຫຼັກໆອີ່ຫຼີເນາະ. ຄືນ້ຳເນາະ ແລ້ວກະແຫຼ່ງທຳມະຊາດ ການຫາຢູ່ຫາກິນເຂົາເຈົ້າກໍຄືແມ່ນ້ຳລຳເຊນີ້ແຫຼະ ລົງໄປຫາປູຫາປາໃສ່ໝ້ອງ ຕຶກແຫ ອີ່ຫຍັງຕ່າງໆເນາະ ໄອ້ພີ່ນ້ອງ. ນີ້ພື້ນເຂົາເຈົ້ານີ້ແບກມາແຕ່ປ່າ ສ່ວນຫຼາຍຈະເປັນຜູ້ຍິງເຂົາເຈົ້າໄດ໋ ແບກມານີ້ ບໍ່ມີວັດວາອາຮາມ ຖືສາສະໜາມີເຂດນີ້ເນາະ ເປັນຊົນເຜົ່າບລູ ຫຼືຊົນເຜົ່າຕຣີພີ່ນ້ອງ ແຕກຕ່າງກັນເນາະ ແຕ່ກໍຍອມຮັບວ່າວິວສຸດຍອດເລີຍພີ່ນ້ອງ ວິວພັນລ້ານ ມາເຫັນແລ້ວ ທີ່ຂ້າພະເຈົ້າຖ່າຍໄປນີ້ກໍບໍ່ງາມປານໃດ ຊ່ຳໄດ້ມາເຫັນສຳຜັດໂຕຈິງພີ່ນ້ອງເອີຍ ໄດ້ ຊິມີຊ່ຳນີ້ແຫຼະພີ່ນ້ອງ ໝູ່ບ້ານນີ້ເນາະ ມື້ໜ້າຈຶ່ງວ່າກັນໃໝ່ອີກພີ່ນ້ອງເອີຍ. ໂອ້ ຕອນແລງໄດ້ຮືເຂົາໄວ້ເນາະ ພີ່ນ້ອງເອີຍ ມື້ກ່ອນເຫັນລາວໄປລ້ຽງງົວໄດ໋ພີ່ນ້ອງ. ໃຜ? ເຈົ້າແຫຼະ. ມື້ນີ້ບໍ່ໄດ້ໄປລ້ຽງບໍ່? ບໍ່ ມື້ນີ້ຢູ່ເຮືອນເດ້ມື້ນີ້. ເຮົາຢູ່ເຮືອນ ເຮົາແຊບຊູເຮົາ. ວັນເສົາອາທິດແລ້ວບໍ່ໄດ້ໄປ? ວັນເພັດນີ້ແຫຼະບໍ່ໄດ້ໄປ. ເສົາອາທິດແລ້ວພັກຜ່ອນລາວວ່າເນາະ. ໂອ້ ພີ່ນ້ອງເອີຍເນາະ ໄປຫາແຂມ ບໍ່ຈັກໄປຫາແຂມລ້ຽງງົວພຸ້ນໄດ໋ລາວນີ້ ແກ້ໄຂໃນຊີວິດຄອບຄົວຂອງລາວພີ່ນ້ອງ. ນີ້ແຫຼະຄືເຮືອນລາວ ກໍຫຼັງເລັກໆນ້ອຍໆ ໃນຊົນນະບົດ ລະດູການແຂມເນາະ ຫາພໍໄດ້ຊື້ເຂົ້າປະທັງຊີວິດໄປ ພີ່ນ້ອງເອີຍ ລາຄາກໍຖືກໆນີ້ແຫຼະ ແຮງກໍໂລເບົາໆໜຶ່ງເນາະ ແຮງກໍເບົາໆ. ພາສາເຂົາເຈົ້ານີ້ບໍ່ຄ່ອຍຮູ້ເລື່ອງເລີຍພີ່ນ້ອງ ຄັນເຂົາເວົ້ານຳເຮົານະໄຄແນ່ ຄັນເຂົາເວົ້າກັບເຂົາແລ້ວບໍ່ຮູ້ຈັກເລີຍພີ່ນ້ອງເອີຍ ໝູ່ບ້ານຫຼັງເຂົາ. ບໍ່ຮູ້ວ່າເຂົາເວົ້າຫຍັງເລີຍ ໄດ້ແຕ່ຟັງເບິ່ງພີ່ນ້ອງ. ງາມເລີຍ ແຈ້ງເນາະ ຄັນມັນບໍ່ຄ່ຳແຮງງາມກວ່ານີ້. ມັນຄ່ຳແລ້ວ. ເຮົາພັດບໍ່ໄດ້ເວລາ. ຫຼັງຈາກຕາກແລ້ວນີ້ ເຂົາເຈົ້າຈະໄດ້ຮືເຂົ້າໄວ້ພີ່ນ້ອງ ຄືເຫັນເຮືອນຊານລາວແບບດັ້ງເດີມ ບໍ່ໄດ້ໃຊ້ໄຟຟ້າເດ້ນີ້ ໃຊ້ແຜ່ນໂຊລາເຊວ. ສ່ວນຫຼາຍບໍ່ໄດ້ໄຟຟ້າໝົດຄູ່ຫຼັງຄາເດ້ ຖືວ່າຜູ້ໃດຜູ້ມີອີ່ຫຼີຈັ່ງຊິໄດ້ໄຟຟ້າເຂົ້າເຮືອນພີ່ນ້ອງ ຄືເຫັນແຫຼະເນາະ ມາເຫັນສະພາບຕົວຈິງແລ້ວກໍວ່າແຕ່ຜູ້ຊາຍເຂົາຄ້ານ ບໍ່ແມ່ນ ເຂົາກໍດຸໝັ່ນຂະຫຍັນພຽນຢູ່ພີ່ນ້ອງ ແຕ່ວ່າຫຼັກໆຄືການອຶດເຂົ້າເນາະ ເຮັດໃຫ້ເຂົາເຈົ້າບໍ່ກຸ້ມກິນພີ່ນ້ອງເອີຍ ໄປໃສກໍຍ່າງ ມາໃສກໍຍ່າງ ເຂດນີ້ບໍ່ຄ່ອຍໄດ້ລົດຫຼາຍນະພີ່ນ້ອງ ແລະເຮັດໃຫ້ຍາກເນາະ ຍາກທີ່ຈະພັດທະນາໃຫ້ກ້າວຂຶ້ນສູ່ແບບບໍ່ໃຫ້ອຶດເຂົ້າອຶດນ້ຳນະ. ນານີ້ກະເປັນນາຄອບຄົວລະໄຮ່ສອງໄຮ່ ເຂົາເຈົ້າຈະເອົາເຫື່ອເອົາແຮງກະໄດ້ ເຂດນີ້ຈະບໍ່ໄດ້ຈ້າງໃນຕອນດຳນານີ້ກະ ຈະບໍ່ມີການຈ້າງ ກໍຈະບໍ່ມີການຫວ່ານຫຍັງນະ. ເຂົ້ານີ້ເລີ່ມງາມຂຶ້ນມາແລ້ວພີ່ນ້ອງ ມາຫາກ່ອນນັ້ນຍັງບໍ່ງາມເນາະ. ບາດນີ້ເລີ່ມງາມຂຶ້ນມາແລ້ວພີ່ນ້ອງ. ພາບທຳມະຊາດທີ່ສວຍງາມ. ຍອມຮັບວ່າວິວບ້ານນີ້ງາມສຸດຍອດເລີຍພີ່ນ້ອງເອີຍ ນະ ງາມສຸດຍອດ ຄັກ ປະທັບໃຈ. ມາເຫັນກັນເນາະ. ແລ້ວໆ ບາດນີ້ເນາະ ມື້ອື່ນແນວເອົາຕະມາອີກບໍ່? ເອີ ທຳໄມ? ເອີຍ ເຈົ້າແຫຼະໄປຫານີ້ເນາະ. ເອີ ລູກເຮົາ ເມຍເຮົາ. ເອີ ຈັກໄດ້ຫຼາຍປານນີ້ຫັ້ນໃດ. ໂຕນັ້ນນະ ແຫ້ງແລ້ວບໍ່ ໂຕຫຼາຍໆນີ້ນະ? ແຫ້ງແລ້ວ ຊ່ຳນີ້ແຫຼະ ພໍແລ້ວ. ເອີ ມີແຕ່ຖ້າເຂົາມາເອົາມື້ອື່ນມື້ຮືແຫຼະເນາະ. ໂອ້ ໃສ່ອັນນີ້ບໍ່ ກະເປົາອັນຫາດນີ້ບໍ່ ໄປເອົານະ? ກະເປົານີ້ ເຕັມເປົານີ້. ອອງລົງມາແຕ່ພູພຸ້ນພີ່ນ້ອງເອີຍ. ເອົາແຄມຈາກທຳມະຊາດບໍ່? ບໍ່ໄດ້ ແຄມໂຊນນີ້. ເອີ ແຄມໂຊນເອງ. ໂອ້ ຍັງໄຄແດ່ ມີແຄມໂຊນເອງພີ່ນ້ອງ. ໂອ້ຍເນາະ ເຈົ້າບໍ່ມີລູກສາວເດັກນ້ອຍບໍ່? ບໍ່ມີເດັກນ້ອຍບໍ່ເຮືອນເຈົ້ານີ້? ມີ. ເຂົາໄປໃສຊະ? ສາມລູກສາວ. ເຂົາໄປໃສ? ເພິ່ນໄປລວມນັ້ນ ມື້ນີ້ລວມນີ້ ວັນທິດມື້ນີ້. ເອີ ເພິ່ນຜູ້ນັ້ນນີ້. ເອີ ເຮືອນຊົນພຸ້ນ. ຮູ້ຈັກແລ້ວ ຮູ້ຈັກແລ້ວ. ເອີ ມື້ນັ້ນແຫຼະ. ເອີ ລູກເຮົາ ເອີ ລູກສາວເຮົານັ້ນ. ໂດຍ ສອງຄົນໃຫຍ່. ໂດຍ ຜູ້ໜຶ່ງນ້ອຍ. ໂອ້ ຄວາມສູ້ຊີວິດຂອງລາວພີ່ນ້ອງ ອອງເຕັມກະສອບຫັ້ນນະ ເພື່ອຊິລົງມາໄດ້. ຄ່ຳມາແລ້ວຕ້ອງໄດ້ຮື້ເຂົ້າໝົດພີ່ນ້ອງ. ຖ້າວ່າມາມືດກວ່ານີ້ແລ້ວກໍບໍ່ເຫັນແລ້ວ. ເຂົາຕາກແຄມເລນສະຫຼາຍນີ້ ຖືວ່າເກືອບວ່າຄູ່ບ້ານພີ່ນ້ອງເອີຍ. ບໍ່ທັນໄດ້ມືດກໍຊ່ຳມືດນະ ຝົນຝອຍ ອາກາດໜາວເຢັນ ບໍ່ຄ່ອຍເຫັນດວງຕາເວັນເລີຍພີ່ນ້ອງ. ເສັ້ນທາງທຳມະດາເນາະ ນີ້ແຫຼະ ການສັນຈອນໃນໝູ່ບ້ານເຂົາເຈົ້າເນາະ ພີ່ນ້ອງເອີຍ. ສາຍນ້ຳລຳທານທີ່ຍັງຄົງອຸດົມສົມບູນ ແມ່ນ້ຳໃສພີ່ນ້ອງ ປູປາລອຍຫຼິ້ນເນາະ ໝູ່ປາລອຍໃນສາຍນ້ຳນີ້ຫຼາຍໆ ຄືທຳມະຊາດທີ່ງົດງາມ. ບັນຍາກາດແຫ່ງນີ້ພີ່ນ້ອງ ມາຍາມໃດປະທັບໃຈຍາມນັ້ນໄດ໋. ໄດ້ມາເບິ່ງມາຊົມເນາະ. ພູເຂົາອ້ອມລ້ອມ ອາກາດໜາວເຢັນ ທຳມະຊາດສວຍງາມພີ່ນ້ອງ ໝອກຄວັນພຸ້ນ ທາງເທິງພູເຂົາເນາະ. ນີ້ ຝົນຜ່ອຍແລ້ວ ແລ້ວມັນຈະມີໝອກຄວັນເນາະ. ໂອ້ ປາລອຍຫຼິ້ນແຊວໆຢູ່ພີ່ນ້ອງເນາະ. ປູປານານ້ຳຫຼາຍໆ ພີ່ນ້ອງເອີຍ. ບັນຍາກາດງຽບສະຫງົບ. ທຳມະຊາດທີ່ສວຍສົດງົດງາມ ສາຍແມ່ນ້ຳເຊບັງຫຽງເນາະ. ນີ້ແຫຼະພີ່ນ້ອງເອີຍ ໃນຊົນນະບົດທີ່ເຮົາປະທັບໃຈເນາະ ໄດ້ມາແລ້ວກໍມີຄວາມສຸກ. ເວລາເຮົາມາທ່ຽວຊົມແບບນີ້ແລ້ວ ເຮົາຄິດຮອດ ປະທັບໃຈນະ ແບບປອດໂປ່ງລ່າເລີງນະ ອາກາດປອດໂປ່ງ ອາກາດບໍລິສຸດ. ໄດ້ມາເບິ່ງມາຊົມແລ້ວສະບາຍອົກສະບາຍໃຈເນາະ ຄັກ. ະທັບໃຈ ບໍ່ຮູ້ວ່າຊິຈິນຕະນາການໄປແນວໃດເລີຍນະ ຄວາມຄັກຫັ້ນນະພີ່ນ້ອງ. ໄດ້ພີ່ນ້ອງເອີຍ ບໍ່ຮູ້ວ່າຊິຈິນຕະນາການໄປຈັ່ງໃດເລີຍນະ. ໄດ້ ນີ້ແຫຼະຄືບັນຍາກາດໃນຊົນນະບົດພີ່ນ້ອງ. ບໍ່ວ່າຊິຍາມເຊົ້າຍາມແລງ ຊາຍແດນລາວຫວຽດນາມຈະເປັນແບບນີ້. ບາງມື້ຈະມີຝົນຕົກຝົນຝອຍນຳພ້ອມໄດ໋ ພີ່ນ້ອງເອີຍເນາະ. ອາກາດໜາວ. ໝູ່ບ້ານແຫ່ງຂຸນເຂົາພີ່ນ້ອງ ປ່າເຂົາຂຽວຊະອຸ່ມເນາະ ກຳລັງງາມໃນຊົນນະບົດ ຊາຍແດນລາວຫວຽດນາມ. ມືດໆ ພີ່ນ້ອງເອີຍ ເພາະວ່າມັນບໍ່ເຫັນແສງຕາເວັນເນາະພີ່ນ້ອງເນາະ ທີ່ເຫັນເນາະ ມັນບໍ່ຄ່ອຍເຫັນແສງຕາເວັນເຂດນີ້ ອາກາດໜາວເຢັນຝົນຝອຍເນາະ ໜາວໆ. ບັນຍາກາດເຂົ້າເຂົາເຈົ້າເລີ່ມງາມແລ້ວ. ໂອ້ຍ ໜາວຂະໜາດອາກາດນີ້ພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດໃນຊົນນະບົດ ເຮົາມາແລ້ວເຮົາຈະປະທັບໃຈເລີຍນະ ແນມເຫັນວິວພັນລ້ານ ວິວທຳມະຊາດທີ່ສວຍງາມ ໃນໝູ່ບ້ານຊາຍແດນຫວຽດນາມນີ້ພີ່ນ້ອງ. ອາກາດໜາວເຢັນ ມີຝົນຝອຍ ຝົນຕົກດຸ ຕົກດີໄດ໋ ແຕ່ວ່າຕົກບໍ່ແຮງ ແຕ່ມັນຜ່ອຍລິນໄປນັ້ນແຫຼະພີ່ນ້ອງ ຕາມໝູ່ບ້ານເຂົາເຈົ້າເນາະ. ຄັນມັນຮ້ອນນີ້ ເຂົ້າເຂົາເຈົ້າອາດຈະງາມກວ່ານີ້ເດ້ ຄັນມັນຮ້ອນນີ້ ເຂົ້າເຂົາເຈົ້າອາດຈະງາມກວ່ານີ້ພີ່ນ້ອງເອີຍເນາະ. ອັນນີ້ອາກາດມັນເຢັນ ເຮັດໃຫ້ເຂົ້າເຂົາເຈົ້າບໍ່ງາມປານໃດນະ ໄດ້ພີ່ນ້ອງ.